ລົມ. ຍັງກໍບໍ່ເຫຼືອ ຫິວຕອນນີ້. ນີ້ທຸກຄົນ ຜົນງານມື້ນີ້ ຍັງມີຢູ່ເລີຍເນາະ. ຊິກິນຈົນທາດກິນແລ້ວກໍງັບບັດນີ້. ກິນເຂົ້ານຳກັນນະທຸກຄົນ. ອັນນີ້ຕັບແຕກ ແຊບໆເລີຍ. ຕຸລຸວະ ເຢັນໆໆ. ໃສ່ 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 ເກືອບລືມ ໃສ່. ໂອ້ ຮຽບຮ້ອຍ. ຕຽມລົດ ຕຽມລົດ. ເອົາ ທັກທາຍສະບາຍດີທຸກຄົນ ມື້ນີ້ຂຶ້ນປ່າກັບສາມພານ ພານແພ ພານຕົ້ນ ພານບຸນບໍ່ໄດ້ມາເນາະ. ຫຼັງຈາກທີ່ເຮົາບໍ່ໄດ້ຂຶ້ນປະມານຈັກເດືອນວະ ເຮົາບໍ່ໄດ້ຂຶ້ນປ່ານີ້ 7-8 ເດືອນແລ້ວວະ ຄາເຝົ້າຮ້ານນີ້ເນາະ ບໍ່ໄດ້ຂຶ້ນ. ຕິດຕາມເບິ່ງເນາະ ມື້ນີ້ຊິເປັນແນວໃດ ລະດູຝົນນີ້ ຝົນກໍຕົກ ວ່າຊິມາຫຼືບໍ່ມາ ຕິດຕາມເລີຍທຸກຄົນ. ຍັງໆ ມັນວື້ໆໆຢູ່. ເດີນທາງຂຶ້ນພີ້ເລີຍເນາະ ມື້ນີ້ໄກເຕີບ. ດັກໂຕກະຮອກ ກີ້ມັນຮ້ອງຢູ່ເທິງ. ໂອ້ ພັກຜ່ອນທຸກຄົນເອີຍ ພານຕຸ້ນພານແພກໍຊິບໍ່ໄຫວລະ ດົນຂຶ້ນເທື່ອໜຶ່ງເນາະ ຫາກັນຊິອອກຕາຍໆ. ແມ່ນ້ຳຂອງ ວິວງາມຂະໜາດ ຄັນມີນ້ຳນີ້ມາຕັ້ງແຄມປິງຢູ່ນີ້ ປ້ອ ຄັກສຸດນີ້ ລົງໄປລຸ່ມ. ບັນຍາກາດງາມໆມາຝາກເລີຍ. ນ້ຳຫຍັງ? ຕົວລິງ ບໍ່ໄດ້ຊ້ຳຍິງ. ເມື່ອກີ້ຍິງລິງຫວາ? ເມື່ອກີ້ຍິງຫຍັງເມື່ອກີ້? ຮະ? ຕະກີ້ຍິງຫຍັງ? ລິງ. ບໍ່ຖືກ. ຄິດວ່າພາກັນນຳຕົວໝູຊັ້ນເນາະ. ມີບ້ານໜຶ່ງມັນເຈັບແລ້ວ ຂຶ້ນແຖວທາງຫຼັງມັນນະ. ໂອນໂຕນຢູ່ ຫຼາຍຕົວ. ເປັນສອງໂຕມັນຢອກ. ໂອ້ ໝອກກໍເລີ່ມລົງ. ເມື່ອກີ້ມັນນັ່ງຟັງຂ້ອຍກັບໄອ້ເທລົມກັນຊື່ ຕົວທີ່ເອົາປືນປະ ປະປືນເລີຍຫັ້ນ ປະປືນຍ່າງມາປະມານຈັກແມັດ 5 ແມັດນີ້ບໍ່ ຂີ້ດື້ຂະໜາດເນາະ ມານັ່ງຟັງອີກ ໂດດຊາບ ແລ່ນກັບໄປເອົາປືນຂອງພູນ. ມັນສົງໄສຕິ ລິງຂຶ້ນໃໝ່ຕິ ໄປໝົດແລ້ວ. ມັນກໍປັນໄມ້ເມື່ອກີ້ນີ້ກໍຢາກໂດດໄປອີກເລີຍຮະຕູ. ສ່ອງກ້ອງອ້າຍບາຍມັນເດ້ເນາະ. ໃຫ້ແມ່ນຕົວໃຫຍ່ມາກັບຕົວນ້ອຍຫັ້ນກ່ອນ. ຂ້ອຍຢ້ານຕົວນ້ອຍຫັ້ນນະ ມັນຢ້ານມັນໄປພຸ້ນ. ກູຢ້ານມັນອັນນັ້ນສ່ຳນັ້ນນະ ມັນເຈັບແລ້ວກໍເບິ່ງ ເຈັບຢູ່ໄປບໍ່ໄຫວ. ແລ່ນໄປແລ່ນມາ ໂດດຊ້າຍໂດດຂວາອີກຈ້ອງເທື່ອ ຂຶ້ນມາ ຄັນຍິງລູກໃຫຍ່ໃຜກໍ ລູກເບີ 2 ເບີ 3 ຂຶ້ນໄປເດ້ ເດ້ ອັນນີ້ຢູ່ພຸ້ນເດ້. ກຸກກັກກຸກກັກຢູ່. ບາງເທື່ອຄັນຕົວນ້ອຍ ບາງເທື່ອມັນມາ ພໍດີບຸກຕຸ້ນເຊົາເມື່ອຍ ໄດ້ຍິນສຽງ ມັນກິນໝາກອັນນັ້ນເນາະ ມັນເລາະສະໄປຫັ້ນ ໝາກອັນຄຳປ້ອງເອົາບໍ່ເປັນ. ຂນໄປ. ຄິດວ່າພາກັນໄລ່ໝູ ດີໃຈເບິດ. ຄິດວ່າຍິງໝູເຈັບນຳຊັ້ນເນາະ. ກະຮອກກໍກິນກວ່າໂຕນີ້ ຂ້ອຍມານັ່ງຍິງກັບເຂົາ ໄອ້ທອງ ໄອ້ຫຍັງ ສາມຄົນ. ກິນເຂົ້າທ່ຽງກ່ອນ ໄວໆລະ. ຈັກໂມງແລ້ວກ່ອນນີ້? 2 ໂມງ. 2 ໂມງ ຍັງບໍ່ທັນຮອດ. ທຸກຄົນກິນເຂົ້ານຳກັນ ບໍ່ໄຫວລະ ຂາກໍປັ້ນສັ່ນ ຢາກເຂົ້າກໍຢາກ. ກິນຫຍັງກໍແຊບເນາະ ຕອນຫິວນີ້. ຊ້າງກໍເປັນຊ້າງເປັນໂຕພຸ້ນແຫຼະຕອນນີ້. ຜັກກະຖິນ. ນັ້ນຄຸຍຜັກເຂົ້າໄປ. ປ່ອງປາກິນຢູ່ບ້ານບໍ່ແຊບ ຂຶ້ນມາປ່ານີ້ມັນສຸດຍອດອາຫານ. ຍັງກໍບໍ່ເຫຼືອ ຫິວຕອນນີ້. ເທອອກໄປເລີຍ. ແບບນີ້. ອອກບອນເປັນແນວໃດ? ແຊບບໍ່? ມັນສັ່ນໆເລີຍ. ມາຕີນໄກ່. ບັນຍາກາດ ຝົນກໍຕົກຫາເຊົາ ແຕ່ວ່ານ້ຳຍັງຍ້ອຍລົງມາ. ເອົາເໜືອປູມາ. ກະໄນເຮົາຜ່ານໄປຈອບນີ້. ມັນຮ້ອງຢູ່ໃນ. ຫາກໍມາຮອດທັບທຸກຄົນ. ເລາະມາກໍຂາຈອກຂາຈັງໝົດເນາະ. ມາກໍຝົນຕົກຫາກໍເຊົາ. ພານແພກັບພານຕຸ້ນໄປເລາະຢູ່. ດຽວຊິດັງໄຟ ຫຼົກກະໄນຖ້າເຂົາເຈົ້າເນາະ. ນີ້ໄງ ໄຟກໍໄດ້ປຽກເບິດອັນນີ້. ຈັກຊິດັງໄດ້ບໍ່ໄດ້ນີ້. ກະໄນໂຕໜຶ່ງກັບນົກກະໂດກໂຕໜຶ່ງ ພາກັນເລາະມາຍິງໄດ້. ອັນນີ້ຜັກຫອມເອົາມາເນາະ. ນີ້ນະທຸກຄົນ ມັນຂົນອີ່ຫຍັງວະ? ຂົນຕົວເຍືອງບໍ່ວະ? ໝູປ່າບໍ່ເປັນຕິແນວນີ້. ອ້າຍນ້ອງລາວສູງເນາະ ເຂົາເຈົ້າມານອນຢູ່ນີ້ ນອນໃສ່ແຫ້ວ ເຂົາເຈົ້າໄດ້ ຂົນໃຫຍ່ໆແຂງໆຢູ່. ຕົວເຍືອງບໍ່ວະ? ຕົວໝູໜ້າຈະບໍ່ຍາວກວ່ານີ້ຕິເນາະ ມັນກໍຍາວເດ້. ໂອ້ ຄວາມຍາວນະ ຄັນແທກໃສ່ມືກໍພຸ້ນ. ຕົວເຍືອງ ຕົວໝູ ບັກຫຼາຍ ເຕັມເລີຍ. ໜ້າຈະດັງໄຟກ່ອນເນາະ. ພານແພກັບພານຕຸ້ນບາຍ ຄົນລະສອງ. ຈະທຳເມນູອະໄລກິນວັນນີ້? ບໍ່ສົດນ້ຳ ສົດນ້ຳ ສົດນ້ຳມາດູວ່າກ້ອຍນີ້ ຮັກສາ ສົດນ້ຳກ່ອນ ຜົມຍັງມີເຮັດນີ້ສອງໂຕ ແລ້ວກໍສອງໂຕກ່ອນ ກັບຕົວນົກນີ້ເນາະ. ໂອເຄ ເອົາໄວ້ ຕົວນີ້ມັນມື້ເຊົ້າ ເອົາໄວ້ຕົວຊິເຮັດກິນນີ້. ມັນໝານ ພໍໄດ້ກິນແລງ ເພາະວ່າມາຮອດກໍຄ່ຳແລ້ວເນາະ ເຮົາມາຮອດພີ້ເທົ່າໃດວະ 4 ໂມງ 5 ໂມງພຸ້ນນະ. ຄ່ອຍຍ່າງ ໂຕນີ້ກໍຮ້ອງດີຂະໜາດ. ດັງໄຟກໍຊິເປັນຊົ່ວໂມງລະ ດັງໄຟຍາມຝົນນີ້ສຸດຍອດເລີຍ. ຮະ ໂຕອັນນີ້ມີກາເຟນີ້ ມີຢູທູບເບີ ນີ້ກໍຢ້ານຈະມີຍິງຖືກກົ້ນ ເຈົ້າຫັ້ນຍິງມັນຖືກກົ້ນ ມາຈັບຕົວໝໍ້ ຈັບຊີ້ ນັ້ນແຫຼະ ເມຍໃສ່ຫົວບໍ່ວ່າ ມັນເປັນມັນຂຶ້ນ. ເອົ້າ ມັນຖືກຫົວເມັດດຽວ ມັນຈະ ດຽວໄປລ້າງ ດຽວເອົານ້ຳໃສ່ໂລດເດີ. ຄູນໃສ່ຫວາ? ມັນເປ ມັນເປ ເປີດແລ້ວບຸບ ແລ້ວບາດດຽວ 5% ເລີຍ. ອື້ຫື. ເອົາໂທລະສັບໜ້ອຍດິ ເປາະສົດນ້ຳ ສຸດຍອດ. ຢູທູບ. ອື້ຫື ໃສ່ຢູ່ ແຕ່ກໍເອົາມັນກ່ອນ ເອົາໄປຕອກໄປຫາກບໍ່. ເບິ່ງ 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 ໜ້າຮັບປະທານໄໝລະ? ມີເຫຼົ້ານຳເດີ. ນີ້ໃສ່ເຫຼົ້ານີ້ ດຽວຕົ້ມໃນຊຸບກ່ອນນະ. ແຊບໆ ເຈົ້າຄືບໍ່ມີຢູ່. ປາລອຍກໍໄດ້. ເອົາທີ່ສົດນ້ຳ ນ້ຳເຫຼືອໜ້ອຍ. ຕົ້ນອັນກະໄນນະ. ຊິກິນຈົນຖ່ານກິນແລ້ວກໍງັບບັດນີ້. ກ່ອນກິນເຂົ້າເນາະ ຕ້ອງກິນກະຊວນກ່ອນ. ມັນເຫຼືອງຄືນ້ຳມັນກະຊວນເລີຍນີ້ ນີ້ ນ້ຳມັນກະຊວນເດ້ນີ້. ແກ້ມຫົວດີໄຂ່ ລ້າງເລີຍ ກິນລ້າງ ຍັງ ເອົ້າ ຕຸນ ນ້ຳມັນຫົດໄດ້. ໂອ້ຍ ຂໍຊິມກ່ອນ. ຄັກໆໆ ໂອ້ຍ ຍັງບໍ່ເຜັດນີ້ ໄກ່ ອື້ຫື ເຮີ້ຍ ຄົນເອີຍ ບໍ່ໄດ້ກິນດົນແລ້ວເນາະ ແຊບຂະໜາດ. ມັນເປັນອົບ ມັນເປັນອົບເປັນເອາະນີ້. ເອົາ ມານີ້ເດີ ເຜັດກຽມຄົບເລີຍເນາະ ໜໍ່ໄມ້ກໍມີ. ໝາກໄມ້ ບໍ່ໄດ້ໃສ່ທຸກຢ່າງ ນີ້ກໍໝາກໄມ້ຄືກັນ. ກິນເຂົ້ານຳກັນນະທຸກຄົນ. ອັນນີ້ຕັບໄຕ ແຊບໆເລີຍ. ໃຊ່ປະ? ສຸດຍອດ ນຸ້ມໆເນາະ ຮ້ອນໜ້ອຍໜຶ່ງ ບໍ່ຫຍາບ ເນື້ອເປື່ອຍໆເລີຍ. ນຸ້ມຢູ່ຮະ. ກິນເຂົ້ານຳກັນທຸກຄົນ ທານກຸ້ງ ທານແພ. ຮ້ອນໆ ແຊບໆ ຄັກສຸດ. ຕ້ອງບາຍຂອງແທ້ ໂດດ. ເຕັມດ້ວຍຜັກ. ຮ້ອນ. ເລາະການກ່ອນທຸກຄົນ ກິນເຂົ້າອີ່ມແລ້ວພາກັນເລາະການ. ຕອນນີ້ 8 ໂມງ 48 ຕິດຕາມເນາະ ຊິມານບໍ່ຄືນນີ້. ເຊິ່ງແທ້ ຖືກເສືອຕົວນ້ອຍ ໆ ເສີມໃຫຍ່. ຮຽບຮ້ອຍ ແຕ້ມແລກ ແລກໝານ ບັງນ້ອຍເນາະ. ເລາະຕໍ່ ຕອນຍິງບໍ່ໄດ້ຖ່າຍເມື່ອກີ້. ອັນນີ້ເຮົາມັນເພ ເພ ຖ່າຍບໍ່ໄດ້. ອາໄສຄັນຍິງໝານຈັ່ງຊິຖ່າຍເອົາເນາະ. ຍິງເຖິງປະມານ 30 ແມັດ. ເດີນທາງຕໍ່ທຸກຄົນ. ໄດ້ອີ່ຕູ້ບ່າງນ້ອຍຕົວດຽວ. ເບິດຄືນ. ພັກຜ່ອນກ່ອນທຸກຄົນເອີຍ ບໍ່ໄຫວລະ. ມີແຕ່ພານຕຸນເນາະ ໄປນັ່ງຕົ້ນໝາກຢູ່ ເຮົາສອງຄົນບໍ່ໄຫວລະ ປວດຂາກໍປວດ ໝົດມື້ໝົດເວັນ ນອນຢູ່ນີ້ເລີຍ. ໄວ້ເຈີກັນມື້ອື່ນເນາະ ເປັນແນວໃດ ຊິໝານບໍ່ມື້ອື່ນ. ມື້ນີ້ເຮົາຊິນອນລະ ບໍ່ໄຫວ. ສົ່ງອອກໄວ. ທຸກຄົນ ສະບາຍດີຕອນເຊົ້າມື້ນີ້ ຝົນຕົກເນາະ ຄືນໄຄແດ່ ຕອນນີ້ກໍຟ້າແຈ້ງ. ພານຕຸນກັບພານເພນໄປຈອບຍິງກະຫານໃນຢູ່ເນາະ ເຮົາມັນຊິດັງໄຟ ມັນດັງຍາກ ດັງໄຟໜຶ້ງເຂົ້າຖ້າເຂົາເຈົ້າວ່າ. ໜຶ້ງເຂົ້າຈັກໜ້ອຍ ລາວຈັ່ງຊິໄປເລາະເນາະ ໄປເລາະຈັກໜ້ອຍ ບາງທີໄດ້ຍິງ. ໜາວໆ ມື້ນີ້ ເບິ່ງຕິດຕາມເນາະ ມື້ນີ້ວ່າຊິໝານບໍ່. ວານນີ້ບໍ່ປານໃດ ພໍຈະໄດ້ກິນ. ຕິດຕາມເລີຍເນາະມື້ນີ້. ກິນເຂົ້າເຊົ້າມື້ນີ້ ເດີນທາງຕໍ່ໃຫຍ່ທັບ. ນີ້ ມື້ນີ້ອາຫານດີມື້ນີ້ ລາບ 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 ລາບກະໄນ ກັບຕົ້ມໝີ່ເຜັດໆ ຜັກກັບເນາະ. ກິນເຂົ້າແລ້ວອອກເດີນທາງຕໍ່ມື້ນີ້. ຕອນເຊົ້ານີ້ພານຕຸນກັບບາຍກະໄນໂຕກໍສອງໂຕ ໄດ້ເຊົ້ານີ້ສອງໂຕ ແຕ່ວ່າຊິຍ້າຍທັບລະ ໄປຫ້ວຍນົກ ໄປອັນຫ້ວຍກາງດົງບາດນີ້. ຕິດຕາມເບິ່ງເນາະ ເປັນແນວໃດ. ອອກເດີນທາງຕໍ່ໄປທັບທີສອງ. ຜົນງານມື້ນີ້ ສີ່ແຕ້ມ ຫ້າແຕ້ມ ຫົກແຕ້ມກັບກະຈ່ອນ. ບໍ່ໝານມື້ນີ້ ບໍ່ໝານປານໃດ. ຖ້າເບິ່ງຕອນແລງ ສອງຫາງບາງ ຫາງບາງໄປເຮັດພວງກຸນແຈລົດ ງາມສຸດ ຫາງນ້ອຍ. ໂອ້ ປາດຸກຕົວໃຫຍ່ງາມ. ຕອນແລງຜ່ານຕົ້ນເຫັນໄມ້ເດັດລະ ດຽວໄປເບິ່ງວ່າຊິໝານບໍ່ຕອນແລງ. ມື້ນີ້ພາກັນດັງໄຟແຕ່ງກິນກ່ອນ ບໍ່ໄຫວລະ ຜູ້ໃດກໍອ່ອນເພຍໄປລະ. ໂອ້ ແຕ່ຕອນມັນຄືຫຼົງທາງ ກິນເຂົ້າບໍ່ອີ່ມຫຼົງທາງສອງສາມເທື່ອ. ໂອ້ ໂອ້ຍ ບໍ່ມີໃຜມາ ມັນຕຶບເດ້ ມັນຝົນຕົກໃສ່. ຫຼົງບ່ອນໜຶ່ງກັນແຮງ ຍ່າງລົງໄປຮອດລຸ່ມ ຍ່າງກັບຄືນບໍ່ ຂາຈົນລ່ອຍຢູ່ ຈົນຊິບໍ່ມີແຮງຮອດອັນຫາຍໃຈເລີຍນີ້ນະ. ບໍ່ນອນເຮົາມື້ນີ້ ລາວມີນບໍ່ຕື່ນ ແຂນເປນອນເດ້ເຮົາມື້ນີ້ ໃສ່ຂາດແທ້ໆ. ອັນນີ້ແມ່ນນອນຢູ່ນີ້ເລີຍ. ຕອນເຊົ້າ ວ້າ ຕິດຕາມເບິ່ງຕອນແລງເດີ ຊິເປັນແນວໃດມື້ນີ້. ລວມທັງເບິດແມ່ນຫົກແຕ້ມໜຶ່ງວ່າຕື່ນ ຊິໝານບໍ່ມື້ນີ້ນະ. ບັນຍາກາດຕອນແລງໆເນາະ ປະມານ 6 ໂມງ 6 ໂມງປາຍຕອນນີ້. ບັນຍາກາດກໍງາມຢູ່ເນາະ ແຕ່ວ່ານະມີກ້ອງນີ້ບໍ່ປານໃດ ແຕ່ວ່າຕົວຈິງເຫັນມັນຈະງາມເນາະ. ສີ່ເຈົ້າຕ້ອງເຫຼືອ ແລ້ວເຮັດເປັນສອງນີ້ນະ ມັນຈະໄດ້ຫົກແຕ້ມ ປາດໂທ້. ກິນເຂົ້າກ່ອນອອກໄປການ. ມື້ນີ້ ຖ້າບໍ່ໃສ່ໃບອົບນີ້ຂົມ ຂົມປີເລີຍ. ແຈ່ວຊີຟູດ ອາຫານຕຸນຄືເກົ່າ ຕາຈະເລືອກ ແຊບແຮງ ແຊບແບບຕາເລືອກ. ບໍ່ໄຫວລະ ຫິວແຮງລະ. ເຮົາກິນແລ້ວເຮົາຊິອອກໄປການເນາະ ມື້ນີ້ເປັນແນວໃດ ຊິໝານບໍ່? ແຈ່ວ ຂາດແຕ່ໜັງກອບ ເອີຍ ຈະປີ້ງຕຳລາ. ນີ້ອອກເລາະການກ່ອນເນາະທຸກຄົນ ຕິດຕາມມື້ຄືນນີ້ຊິໝານບໍ່? ອອກເລາະການ. ເປັນປ່າດົງໃຫຍ່ເນາະ ໄມ້ສູງ. ຕົກແລ້ວ ຕົກແລ້ວ ຕົກແລ້ວວະ. ເຢັນໆ. ໃສ່ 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 ເກືອບລືມ ໃສ່ ໂອ້ ຮຽບຮ້ອຍ. ບໍ່ຕ້ອງຖ່າຍໃກ້ຫຼາຍ ມັນຜິດອັນນັ້ນ. ໂອ້ ຮຽບຮ້ອຍ. ໂອ້ຍ ພັນກຸ້ງເຮັດເລີຍ. ໂອ້ ຕົວໃຫຍ່ເຕີບ ຕົວໃຫຍ່ 2 ໂລ 3 ໂລ ສຸດຍອດເລີຍ. ພັນກຸ້ງຈັດໃຫ້ ແຕ້ມແລກຄືນນີ້ ໝານໆ ມື້ນີ້ ໝານໆ ແລ້ວ. ຮຽບຮ້ອຍເລີຍ ຍິນອົມເນາະ. ຮຽບຮ້ອຍທຸກຄົນ ຄືນທີສອງ ຄືນທີສອງຈັ່ງໝານ. ໜ້າຈະ 2 ໂລປາຍເນາະ. ຢ້ຽມເລີຍ ແຕ້ມແລກ ແຕ້ມແລກ. ດຽວຍັງຊິລໍອີກເນາະ ຕິດຕາມເນາະທຸກຄົນ ວ່າຊິໝານບໍ່. ດຽວຊິນັ່ງຢູ່ນີ້ຈັກບຶດ. ໂອ້ຍ ມີແຮງລະຄືນນີ້ ໄດ້ຕົວໜຶ່ງລະ. ດຽວນັ່ງຢູ່ນີ້ແປັບໜຶ່ງເນາະທຸກຄົນ. ຢາກກິນນ້ຳກ່ອນ ໄຫວ ຟ້າລົມມາເປັນຟາດເປັນຟາດ. ແຕ່ບໍ່ກິນອີ່ຫຼີຕິ? ກິນກໍ ຖ້າມີຢາສູບ ມັນມີເປັນຫຍັງ ກິນເສຍ. ນີ້ກະໂປະຢູ່ເທິງນີ້ເປັນແລ້ວຕິ ເປື້ອນອັນນັ້ນ. ມັນຈະກິນຈຸ່ມກັບ ນີ້ກະໂປະຢູ່ເທິງນີ້ລ້າງເອົາເອງ. ກິນຂຶ້ນແລ້ວບໍ່? ປາກິນແລ້ວບໍ່? ບໍ່ເປື້ອນເລີຍໂຕ ມາປາກິນແລ້ວ. ຕົ້ນໄມ້ເນາະ. ນອນແລ້ວເນາະທຸກຄົນ. ສະຫຼຸບຄືນນີ້ໄດ້ເງັດນ້ອຍໂຕໜຶ່ງ. ໂອ້ຍ ນັ້ນກໍນອນແລ້ວ ເຫັນແຕ່ຫົວແມ່ນຢູ່. ພານຕຸ້ນກໍນອນພຸ້ນເນາະ. ເຮົານອນຢູ່ເປມື້ນີ້. ຍັງດີແຕ່ໄດ້ໂຕໜຶ່ງມື້ນີ້. ມື້ວານນີ້ຊົ່ວໂພດ ໄດ້ອັນແຕ່ອັນບາງນ້ອຍໂຕດຽວ. ມີຫຍັງກໍມີດີໄດ້ເງັດນ້ອຍໂຕໜຶ່ງ. ດຽວນອນກັນກ່ອນ ໄວ້ຕິດຕາມເບິ່ງມື້ອື່ນ. ຊິໝານອີກໜ້ອຍໜຶ່ງ ມື້ອື່ນກໍວ່າຊິລົງລະ ບໍ່ໄຫວລະ. ໝາກໄມ້ບໍ່ເປັນຫຼາຍດອກປີນີ້ ຕົວສັດລະບໍ່ຫຼາຍປານໃດ. ນອນກ່ອນທຸກຄົນເອີຍ ໄມ່ໄຫວລະ. ພານຕຸ້ນດັງໄຟ ຊິໜຶ້ງເຂົ້າກິນເຂົ້າ ຊິລົງເມືອລະ. ໄຟກໍດັງຍາກຂະໜາດ ຝົນກໍຫຍ້ອຍມື້ນີ້. ເອີ ບໍ່ຊັ້ນເນາະ ຊິດັງຢູ່ນອກນັ້ນເນາະ ຝົນຫຍ້ອຍ ດັງຢູ່ໃນ. ພານແພກໍນອນປົງປົງຫົວ. ດຽວດັງໄຟຈັກໜ້ອຍກ່ອນນະທຸກຄົນ ກິນເຂົ້າລົງເມືອລະມື້ນີ້ ໄມ່ໄຫວລະ. ເມນູມື້ນີ້ ປີ້ງກະໄນ ແຈ່ວຊີຟູດ ເຫຼືອມື້ຄືນ ເບິດເຫຼືອເນາະ ກິນບໍ່ເບິດ. ກິນເຂົ້າກັບພານຕຸ້ນ ເພິ່ນຊິຈ້ຳ ຈ້ຳປະມານ ເສື້ອໂຊບາແບບເຊັກຊີ ເຫັນແລ້ວຍົວະຍວນຍິ່ງນັກ. ເສື້ອໂຊບາ ໜ້າຮັກຈິງໆເລີຍ. ນີ້ນະ ກິນເຂົ້າແລ້ວຊິລົງເມືອລະ ເລາະລົງເມືອເນາະ. ບາງທີມາເຮັດອີ່ຫຍັງຂ້າງທາງກໍບາຍເບິດເລີຍ ລົງເມືອນະ. ເດີນທາງກັບກ່ອນທຸກຄົນ. ໝອກກໍລົງແລ້ວ. ບ້ານແລ້ວເນາະທຸກຄົນ ມື້ນີ້ EP ນີ້ຈົບໄປພຽງເທົ່ານີ້ເນາະ ນອນປ່າສາມມື້ສອງຄືນ ຈົນເຫງົາ ຜູ້ໃດກໍໄດ້. ກັບແລ້ວບາດນີ້ ຫິວເຂົ້າກໍຫິວ ປະມານ 4-5 ໂມງແລງ ຕອນນີ້ເຮົາກັບ. ບັນຍາກາດຍາມແລງກຳລັງໂພເພເລີຍ. ເບິ່ງງ່າຍເດ້. ໄວ້ເຈີກັນໃນ EP ຕໍ່ໄປເນາະທຸກຄົນ ຖ້າໄດ້ຂຶ້ນມາອີກເດ້ ແຕ່ວ່າບໍ່ຮູ້ວ່າຈະໄດ້ຂຶ້ນມາຕອນໃດ ເພາະວ່າຄາວຽກຄາງານເນາະ ຊ່ວງນີ້ ດົນໆໄດ້ມາເທື່ອໜຶ່ງ ພໍມາຜ່ອນຄາຍ.